ເຊີນເລີຍ ເຊີນເລີຍຄັບ ທ່ານຕຸ້ຍ ທ່ານຕຸ້ຍ ພ້ອມດ້ວຍຄະນະທາງພຸ້ນລະ ມັກເພງຫຍັງມາສັ່ງໂລດເດີ. ເຊີນເລີຍ ເຊີນເລີຍ ເຈົ້າຂອງລອບ ທັງທ່ານຕຸ້ຍນີ້ ທັງເຖົ້າແກ່ເຂົາເຈົ້າມາເລີຍ. ເຊີນ ເຊີນ ເຊີນເລີຍ ຈະເປັນກຽດພິເສດ ພິເສດໃຫ້. ເຊີນເລີຍ ທ່ານອາຈານດົນຕີ ເຊີນເລີຍ. ເພງຫຍັງກໍໄດ້. ຫາກິນນຳສຽງຕູ້ ຈົບລົງພໍດີ ລອບຂອງທ່ານເຕີ ເຖົ້າແກ່ເຂົາເຈົ້າມາລິ ທ່ານຕຸ້ຍ ຫົວໜ້າບໍລິສັດຈົກຊາລ້ຽງແບ້ ທັງຫຼາຍລ້ຽງປາລ້ຽງແບ້ບັກອັນນີ້ ໂອ້ ສຳລັບພີ່ນ້ອງໄດ້ຊິມ່ວນແລ້ວບັດນີ້ ໂອ້ຍ ມີແຕ່ເຖົ້າແກ່ ມີແຕ່ເຈ້ມາມື້ນີ້ ທັງເຈ້ລົດບໍ່ ເຈ້ພືດບໍ່ ເຈ້ສູດບໍ່ ເຈົ້າເຈ້ສູດກໍເອົາເບຍມາຈາກກວດ ເພິ່ນເອົາເບຍທັງນັ້ນ ສຳລັບພີ່ນ້ອງເຮົາ ບໍລິຈາກເປັນກຽດໃຫ້ແກ່ທັງທ່ານເມດຕາ ແລະກໍທ່ານແສງແກ້ວ ກັບທັງທ່ານຄອນ ເພິ່ນມາສະໜັບສະໜູນແດ່ລັງໜຶ່ງ ເມື່ອກີ້ທ່ານເມດຕາ ແລ້ວກໍທ່ານກອງມູນອີກ ໂອ້ຍ ກອງມູນພັງເດີ ກອງມູນເດ້ ພັງຄັກໆເດີ ຫຼາຍເງິນເພິ່ນນະ ຈັ່ງຊັ້ນກໍທາງເຈົ້າພາບຈັດເປັນກຽດທັງທ່ານເມດຕາ ທ່ານແສງແກ້ວ ທ່ານຄອນ ທ່ານກອງມູນ ພ້ອມດ້ວຍຄະນະ ທາງໃນບ້ານຊຽງຫວັງ ສົມມູນຈະພາເມືອເດີ ເພາະລະວົງມ່ວນຈັ່ງເມືອ ເພິ່ນຂໍແຕ່ຜົນງານໜຶ່ງຜົນງານເພງ ທາງທ່ານເມດຕາເພິ່ນວ່າ ເພິ່ນມາສັ່ງເບຍລະລັງໜຶ່ງເມື່ອກີ້ນີ້ ຈັ່ງໃດທ່ານຄອນມາສັ່ງອີກລັງໜຶ່ງ ໂອ້ຍ ຫຼາຍລັງມັນກໍໄດ້ໝົດລະເບຍບ້ານເຮົາເນາະ ເພື່ອຮອດແຈ້ງ ຊ່ອຍກັນພີ່ນ້ອງເອີຍ ຊ່ອຍກັນຊື້ ຊ່ອຍກັນປັນກັນກິນ ສູ່ກິນກັນເດີ ມື້ແລງນະ ເຊີນເລີຍ ເຊີນເລີຍ ທ່ານເມດຕາ ທ່ານແສງແກ້ວ ທ່ານຄອນ ພ້ອມດ້ວຍທ່ານກອງມູນ ຈັດເປັນກຽດໃຫ້ໜຶ່ງລອບ ຈັ່ງຊັ້ນຂໍຮຽນເຊີນເລີຍ ທັງທ່ານເດດພ້ອມ ນັ່ງໂຕະແຖວຫັ້ນລະ ມາສຸດເລີຍ ເຊີນເລີຍ ທ່ານເມດຕາ ເຊີນທັງອ້າຍໃຫຍ່ເຮົາ ທ່ານແສງແກ້ວພ້ອມ ແລະທັງທ່ານຄອນແດ່ ພ້ອມດ້ວຍຄະນະໝົດຢູ່ຫັ້ນລະ ເຊີນເລີຍ ທັງອ້າຍໃຫຍ່ເຮົາ ນຳໜ້າພາທາງ ພານ້ອງພານົງມ່ວນໄດ້ມື້ນີ້ໄດ໋ ບໍ່ພາເມືອ ອາຈານທີອອຍເພິ່ນແດ່ ເຊີນ ທ່ານຈັນທະວີເອີຍ ທ່ານ ຮຽນເຊີນເລີຍ ຮຽນເຊີນເລີຍ ທັງທ່ານເມດຕາ ທ່ານແສງແກ້ວ ທັງທ່ານຄອນ ພ້ອມດ້ວຍຄະນະ ເຊີນເລີຍ ຂຶ້ນມາເປັນພິທີເປັນກຽດ ເຊີນເລີຍ ເຊີນໝົດທຸກຄົນນັ້ນລະ ເຊີນ ທ່ານເມດຕາລາກໄປແລ້ວໜຶ່ງລັງນີ້ ບໍ່ມີຫຍັງຕອບສະໜອງ ຈັດລະວົງໃຫ້ເປັນກຽດ ເຊີນທັງອ້າຍໃຫຍ່ເຮົາ ກ້າວເຂົ້າມາແລ້ວ ເພິ່ນໃຫ້ຕາງໜ້າເພິ່ນມາ ເພິ່ນວ່າ ອາຈານເຕເຊີ ເຊີນເລີຍ ເອົາ ນາະ ຂອງທ່ານກອງມົນ ເພິ່ນຕາງໜ້າໃຫ້ທາງທ່ານເມດຕາ ເພິ່ນວ່າ.